ການເພີ່ມທະວີ ແລະ ຄວາມເປັນເຈົ້າການຮ່ວມກັນຂອງໝົດທຸກຄົນໃນທົ່ວສັງຄົມ ຕໍ່ວຽກງານປ້ອງກັນຄວາມສະຫງົບ ໃຫ້ແກ່ໄລຍະການກະກຽມ ແລະ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ວັນຊາດທີ 2 ທັນວາ ຄົບຮອບ 50 ປີ ໃນປີ 2025 ນີ້ ແມ່ນມີຄວາມຮຽກຮ້ອງຕ້ອງການທີ່ສຳຄັນ ແລະ ຈຳເປັນເພື່ອເຮັດໃຫ້ຊາວໂລກໄດ້ຮັບຮູ້ເຂົ້າໃຈຢ່າງຈະແຈ້ງວ່າ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນປະເທດໜຶ່ງທີ່ມີທີ່ຕັ້ງ, ມີສະຖຽນລະພາບທາງດ້ານການເມືອງ, ມີເອກະລາດ, ມີອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຕົນ. ຊາດລາວເປັນຊາດທີ່ໄດ້ກຳເນີດ ແລະ ມີອາລິຍະທຳມາຫຼາຍພັນ ແລະ ຄົນລາວທີ່ປະກອບດ້ວຍຫຼາຍຊົນເຜົ່າ ແລະ ເຜົ່າຊົນ ເປັນຄົນທີ່ມີສະຕິຊາດອັນສູງສົ່ງ, ມີມິດຕະພາບທີ່ດີ, ມີຄວາມສາມັກຄີ, ມີວັດທະນະທຳຮີດຄອງປະເພນີ, ມີຂະໜົບທຳນຽມ, ພາສາປາກເວົ້າ, ມີຄວາມເປັນເອກະລັກຂອງບັນດາເຜົ່າ ແລະ ລວມເປັນວົງຄະນະຍາດແຫ່ງຊາດ, ທັງແມ່ນການປະກອບສ່ວນທີ່ສຳຄັນໃນການຈັດຕັ້ງຜັນຂະຫຍາຍແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ເພື່ອເຮັດໃຫ້ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບກາຍເປັນໜ້າທີ່, ຄວາມຮັບຜິດຊອບຂອງທົ່ວປວງຊົນຢ່າງແທ້ຈິງ ແລະ ທັງເປັນການສຶກສາອົບຮົມຮັບຮູ້ເຂົ້າໃຈອັນເລິກເຊິ່ງ, ປຸກລະດົມສະຕິຄວາມຕື່ນຕົວ, ຄວາມເປັນເຈົ້າການຂອງພົນລະເມືອງລາວໃນການປະຕິບັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ ຕາມລັດຖະທຳມະນູນ ແລະ ກົດໝາຍ, ໂດຍສະເພາະຢູ່ໃນໄລຍະທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ປວງຊົນລາວທັງຊາດ ພວມອອກແຮງແຂ່ງຂັນສ້າງຜົນງານ, ພວມປຸ້ມລຸມຄວາມສາມັກຄີເພື່ອຮ່າງຫາກະກຽມຄວາມພ້ອມຮອບດ້ານ ໃຫ້ແກ່ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ວັນຊາດທີ 2 ທັນວາ ຄົບຮອບ 50 ປີ ໃນປີ 2025 ນີ້. ພ້ອມດຽວກັນນີ້, ພວກເຮົາຕ້ອງຍົກສູງສະຕິລະວັງຕົວຕໍ່ເລ່ຫຼ່ຽມກົນອຸບາຍຂອງອິດທິກຳລັງປໍລະປັກ, ເຊິ່ງຍາມໃດພວກເຂົາກໍຍັງຈະສືບຕໍ່ດຳເນີນຍຸດທະສາດທຳລາຍມ້າງເພດ້ວຍຫຼາຍຮູບການ, ຊຸກຍູ້ໃຫ້ກຸ່ມຄົນບໍ່ດີມ້າງເພ, ແຊກຊຶມ, ປຸກປັ່ນແນວຄິດ ແລະ ໃສ່ຮ້າຍປ້າຍສີຕໍ່ແນວທາງ ແລະ ລະບອບປະຊາທິປະໄຕປະຊາຊົນ, ສ້າງຄວາມແຕກແຍກ, ເຮັດໃຫ້ສັງຄົມຂາດຄວາມເຊື່ອໝັ້ນຕໍ່ການນຳພາຄຸ້ມຄອງພັກລັດ, ສວຍໃຊ້ເຕັກໂນໂລຊີຂ່າວສານເຂົ້າໃນການກໍ່ຄວາມບໍ່ສະຫງົບ, ດຳເນີນສົງຄາມຈິດຕະສາດຕໍ່ພະນັກງານ, ສະມາຊິກພັກ, ກຳລັງປະກອບອາວຸດ ແລະ ປວງຊົນຢ່າງຕໍ່ເນື່ອງ ເພື່ອຫວັງແບ່ງແຍກຄວາມສາມັກຄີຂອງປະຊາຊົນລາວບັນດາເຜົ່າ. ດັ່ງນັ້ນ, ວຽກງານປ້ອງກັນຄວາມສະຫງົບ, ປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃຫ້ແກ່ໄລຍະການກະກຽມ ແລະ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ວັນຊາດທີ 2 ທັນວາ ຄົບຮອບ 50 ປີ ໃນປີ 2025 ນີ້ ແມ່ນພັນທະໜ້າທີ່, ຄວາມຮັບຜິດຊອບ, ຄວາມຕື່ນຕົວ ແລະ ຄວາມເປັນເຈົ້າການຂອງໝົດທຸກຄົນພາຍໃນຊາດ, ໂດຍສະເພາະກຳລັງປ້ອງກັນຄວາມສະຫງົບ ຕ້ອງສຸມໃສ່ເຮັດໜ້າທີ່ວຽກງານປ້ອງກັນຄວາມສະຫງົບປອດໄພໃຫ້ແກ່ການນຳພັກ, ລັດ, ແຂກ ແລະ ສະຖານທີ່ສຳຄັນຕ່າງໆ, ບັນດາພະນັກງານ, ສະມາຊິກພັກ, ພະນັກງານ, ລັດຖະກອນ, ກຳມະກອນ, ສຸມໃສ່ວຽກງານປ້ອງກັນພາຍໃນສຳນັກງານ, ອົງການ, ອົງການປົກຄອງທ້ອງຖິ່ນ ຕະຫຼອດຮອດກຳລັງປ້ອງກັນຄວາມສະຫງົບບ້ານ ແລະ ກອງຫຼອນບ້ານ ຕ້ອງສຸມໃສ່ປ້ອງກັນເວນຍາມຂອບເຂດບ້ານຂອງຕົນ. ສຳລັບຄອບຄົວຕ້ອງເປັນເຈົ້າການສຶກສາອົບຮົມສະມາຊິກພາຍໃນຄອບຄົວຂອງຕົນ ບໍ່ໃຫ້ກະທຳຜິດຕໍ່ກົດໝາຍ, ເປັນຫູເປັນຕາລາຍງານສະພາບໃຫ້ເຈົ້າໜ້າທີ່, ບໍ່ໃຫ້ພວກຄົນບໍ່ດີລີ້ຊ່ອນສ້າງຄວາມບໍ່ສະຫງົບຢູ່ໃນຂອບເຂດບ້ານຂອງຕົນ. ທັງນີ້ເພື່ອເຮັດໃຫ້ການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຫຼື ວັນຊາດທີ 2 ທັນວາ ຄົບຮອບ 50 ປີ ໃນປີ 2025 ນີ້ ເຕັມໄປດ້ວຍບັນຍາກາດຟົດຟື້ນ, ເບີກບານມ່ວນຊື່ນ, ມີຄວາມໝາຍ, ຄວາມສຳຄັນ ແລະ ສ່ອງແສງໃຫ້ເຫັນມູນເຊື້ອຜົນງານປົກປັກຮັກສາ ແລະ ການສ້າງສາພັດທະນາປະເທດຊາດໃນໄລຍະ 50 ປີຜ່ານມາ, ຈົນປະເທດຊາດມີຄວາມຈະເລີນຮຸ່ງເຮືອງສີວິໄລ.